ອັນນີ້ຄືຫຍ້ານົກຍູງ. ເອີ້ນຫຍ້ານົກຍູງ ແມ່ນບໍ່ ແນວໃດລະ ມັນກໍຄືຫຍ້ານົກຍູງ. ນີ້ ມາເດັດເອົາແລ້ວນີ້ ຫຼາຍເລີຍທີດຽວ. ວ້າຍ ເຫັນຫອຍ ເຫັນຫອຍເຮືອ. ໂອ້ຍ ແຕນ ເກືອບຕາ ເກືອບໄປ ເກືອບແຕນຕອດຕາ. ໂອ້ ຢ້ຽມຫາມັນເລີຍ ຢູ່ໃນນັ້ນນະ. ເຫັນຫອຍເຮືອຢູ່ເບີຕານນະ ຄິດວ່າຢາກເຂົ້າໄປຢ້ຽມເບິ່ງ ສຸດທ້າຍເຫັນແຕນ. ນີ້ ນີ້ຮັງແຕນ ນີ້ມີໂຟກັສ ນີ້ມັນຍໍຢູ່ ມັນຍໍຈຸບຊະຕາຢູ່ ຫອຍເຮືອນີ້. ມາເອົາໃນສິ່ງທີ່ເຮົາຕ້ອງການດີກວ່າ. ແຕນຢູ່ແຖວນີ້ຟາດຊະຕາຢູ່ງາມລະ ຕາແຮງຕຸບໆຢູ່ຊັ້ນ. ຮັລໂຫຼ ມາເອົາຫຍ້າ ມາເກັບຫຍ້າ. ໄດ້ຫຍ້າຫຼາຍ ເອົາໄປກິນບັດນີ້. ເກັບຫຍ້າໄປກິນ. ເກັບຫຍ້າກ່ຽວໆ ອີ່ມຢູ່ດອກ ກຸ້ມເຫິງເຕີບຫຍ້າຊັ້ນນີ້ ເອົາໄປກິນແທນເຂົ້າ ກິນຫຍ້າແທນເຂົ້າ. ລ້າງສະອາດ ລ້າງນ້ຳສະອາດຮຽບຮ້ອຍ. ອັນນີ້ກໍນ້ຳໝໍ້ ນ້ຳເຂົ້າມານັ້ນແຫຼະ ຕົງໄວ້ ເອົາອັນນີ້ລົງໄປນີ້ ໄປແລ້ວກະ ຈັບຍ່ອງມັນໂລດແລ້ວ. ຫຼາຍຊົ່ວໂມງຜ່ານໄປ ຍ້ອງແລ້ວໝຸ່ນອຸຍປຸຍ ກໍເປັນແບບນີ້ ຈາກນ້ຳມັນສີຂາວໆ ກາຍເປັນສີຂຽວໆ ມັນຈະເຊືອ ຈະຂຶ້ນໄປ. ຜົມຫຼົ່ນ ຜົມຫຼົ່ນ ຫູແບນໝົດເດ້ ຜົມຫຼົ່ນມັນຊິເຮັດຜົນໄດ້ລະ. ນາທີ. ຫຼັງຈາກສະແລ້ວລຽບຮ້ອຍ ມາຕາກແຫ້ງ ມີໄດ້ເຊື້ອຢາເລີຍ. ຊອບເບິ່ງມັນຊິດີຫຼົ່ນບໍ່ ຜົມຫຼົ່ນມາເກືອບເດືອນແລ້ວນີ້ ສະແນວນີ້ເບິ່ງ ມັນບໍ່ຈົນແປນໂຫ. ຍັງມີແຮງຄັກເລີຍ. ມັນກໍເປັນແບບນີ້ ເປັນສີແຂງໆ. ຊອບເບິ່ງມັນຊິດີຫຼົ່ນບໍ່ແນວລະ.